ນະມັດສະການພໍ່ແມ່ຄູບາອາຈານ ຈະເລີນພອນສັດທາຍາດໂຍມຢູ່ທາງບ້ານ. ວັນນີ້ເປັນວັນທີ 11 ເນາະ ຈາກບ້ານສູ່ປ່າ ຈາກປ່າສູ່ພູເຂົາ ຈາກພູເຂົາສູ່ພູມລຳເນົາ ຈາກພູມລຳເນົາສູ່ພູເຂົາຄວາຍ. ອັນນີ້ເປັນສະຖານທີ່ພູເຂົາຄວາຍ ສະຖານທີ່ຕາມລອຍພໍ່ແມ່ຄູບາອາຈານເພິ່ນ ໃນຕຳຫຼອກຕຳລາ ຫຼືວ່າໃນອັນນັ້ນ ພຸດທະປະຫວັດ ພໍ່ແມ່ຄູບາອາຈານເພິ່ນກໍໄດ້ມາບຳເພັນ ໄດ້ຜ່ານຈຸດໆນີ້ໄປ ໄດ້ຜ່ານພູເຂົາຄວາຍ. ສະຖານທີ່ນີ້ແຫຼະ ເປັນສະຖານທີ່ເລື່ອງລື ເປັນສະຖານທີ່ອັນມີຊື່ສຽງ. ຜູ້ໃດບໍ່ທັນຜ່ານພູເຂົາຄວາຍ ຜູ້ໃດບໍ່ເຫັນຈຸດນີ້ ກໍຖືວ່າ ກໍຖືວ່າຫຍັງ ຈັກແຄ້ວ ກໍຖືວ່າບໍ່ມີໂອກາດເຫັນເນາະ. ອັນນັ້ນເປັນຮັງເຜິ້ງເດ້ ນີ້ ໃນກອງຫີນນະ ໜ້າຈະເປັນຖ້ຳກວ້າງຂວາງ ເຫັນບໍ່? ຮັງເຜິ້ງ. ອັນນີ້ເປັນສະຖານທີ່ວັດຮ້າງ ກຸຕິເກົ່ານະ. ສັດທາຍາດໂຍມເບິ່ງກຸຕິເກົ່າ ເປັນໜ້າຜາອັນສູງເລີຍກຸຕິ. ຄືກຸຕິນີ້ຕາມຄູບາໄດ້ຍິນ ຄູບາອາຈານເພິ່ນເລົ່າ ເພິ່ນເລົ່າວ່າຈະມີແມ່ຂາວມາພັກຢູ່ນີ້. ແມ່ຂາວເພິ່ນ ອາຫຍັງເດ ເພິ່ນເບື່ອໂລກບໍ່? ເພິ່ນເບື່ອກັບຄວາມຮັກ ເພິ່ນເບື່ອກັບຄວາມເກີດ ເພິ່ນເບື່ອກັບຄວາມເຈັບ ເພິ່ນຊອກຊັບ. ເພິ່ນກໍໄດ້ອະທິຖານຈິດວ່າໃຫ້ຢາກຫາຍສາບສູນໜີຈາກໂລກນີ້ນະ ເຈົ້າແກ້ວ. ເພິ່ນກໍໄດ້ອະທິຖານ ແຕ່ວ່າບໍ່ຮູ້ວ່າເພິ່ນໄປໃສກໍບໍ່ຮູ້ ແບບວ່າຫາຍສາບສູນໄປ. ຫຼືວ່າຄັນຊິລົງໜ້າຜາກໍອາດຈະບໍ່ແມ່ນ ຫຼືວ່າກາຍຫຍາບກາຍຫຍັງກໍບໍ່ແນ່ໃຈວ່າໄປໃສ ແຕ່ວ່າອັນນີ້ກໍເປັນເລື່ອງເລົ່າຊື່ໆ ແຕ່ຜູ້ໃດເອົາໄປກໍບໍ່ຈັກນະ. ອັນນີ້ກໍໄດ້ເປັນເລື່ອງເລົ່າ ເລື່ອງຂານກັນມາເນາະ. ທີ່ຈິງແລ້ວ ຄົນເຮົາເມື່ອມີຄວາມທຸກຈັ່ງຊັ້ນ ເຮົາບໍ່ສຶກສາເລື່ອງທຸກ ເຮົາບໍ່ເຂົ້າໄປຫາທຸກ ເຮົາກໍໄດ້ຢູ່ກັບຄວາມທຸກບໍ່ໄດ້. ເອີ້ນວ່າຍອມຮັບຄວາມຈິງບໍ່ໄດ້ ຍອມຮັບທຸກຂະສັດຈະບໍ່ໄດ້. ມັນຊິເອີ້ນວ່າໜີທຸກ ມັນຊິໄປໜ້າເລື້ອຍໆຫັ້ນນະ. ໄປໜ້າເລື້ອຍໆ ກໍຄືທຸກໆຢ່າງມັນຊິໄປໃສມັນກໍບໍ່ພົ້ນຄືເກົ່າ ບໍ່ພົ້ນຄວາມຈິງຄືເກົ່ານະ. ເອົາຕົວຢ່າງວ່າ ມີຄົນສອງຄົນ ໂດຍທີ່ເຂົາສ້າງຄອບຄົວມານຳກັນ ຜົວກັບເມຍ ເອົາເວົ້າງ່າຍໆຊະ. ເມື່ອສ້າງຄອບຄົວມານຳກັນແລ້ວ ແນ່ນອນ ຂອງສອງອັນມາຢູ່ນຳກັນ ເອີ້ນວ່າ ພາສານັ້ນເຂົາວ່າລີ້ນກັບຟັນເນາະ ລີ້ນກັບແຂ້ວ ຫຼືວ່າບ່ວງສອງອັນມາຢູ່ໃກ້ກັນ ມັນກໍຍ່ອມດັບກັນ ມັນກໍຍ່ອມທະເລາະວິວາດກັນ. ເມື່ອມັນມີຄວາມທະເລາະວິວາດກັນຈັ່ງຊັ້ນ ຜູ້ຝ່າຍໃດຝ່າຍໜຶ່ງນັ້ນບໍ່ເຫັນຄວາມຈິງວ່າ ນິໄສໝໍນີ້ບໍ່ດີ ນີ້ ນິໄສຜູ້ນີ້ບໍ່ຄັກວ່າຊັ້ນ. ໂອ້ຍ ບໍ່ມັກແລ້ວ ເພາະວ່າຫຍັງ ບາງຄັ້ງມັນມີປາກມີສຽງຢູ່ນຳກັນ ມັນກໍຍ່ອມທະເລາະວິວາດກັນ ມັນກໍຍ່ອມເວົ້າກັນ ມັນກໍຈົ່ມກັນ ເພາະວ່າທຸກສິ່ງທຸກຢ່າງມັນບໍ່ມີຄວາມເພີເຟັກນະ ທຸກສິ່ງທຸກຢ່າງມັນເປັນຈັ່ງຊັ້ນ. ເພາະວ່າໃນໂລກນີ້ມັນບໍ່ມີຄວາມອີ່ຫຍັງສົມບູນແບບ ມັນກໍໄດ້ມີປາກມີສຽງ ມັນກໍໄດ້ເປັນຈັ່ງຊັ້ນ ມັນກໍໄດ້ເປັນຈັ່ງຊີ້. ພາສານັ້ນເຂົາວ່າ ໂລກມັນກໍເປັນຈັ່ງຊີ້ນະ ມັນກໍເປັນທຸກຈັ່ງຊີ້ແຫຼະ. ຄືຫຼັງຈາກເຮົາໄດ້ຍິນສຽງທີ່ເຮົາບໍ່ມັກ ເຮົາບໍ່ຊອບໃຈ ເອົາ ຄືສຽງປ້ອຍ ສຽງດ່າ ສຽງຈົ່ມ ສຽງນັ້ນສຽງນີ້ ເຮັດຈັ່ງໃດກໍບໍ່ຖືກມົກຖືກໃຈ ເຮັດຈັ່ງໃດກໍບໍ່ເຂົ້າໃຈ ເຮັດຈັ່ງໃດກໍບໍ່ໄດ້ດັ່ງໃຈຊັ້ນນະ. ເມື່ອມັນບໍ່ໄດ້ດັ່ງໃຈເຈົ້າຂອງ ມັນຝືນທຳມະຊາດ ຝືນທຳມະຊາດ ຝືນຄວາມເປັນຈິງ ກໍໄດ້ຮັບບໍ່ໄດ້ ກໍໄດ້ຮັບຄວາມທຸກບໍ່ໄດ້. ເມື່ອຮັບຄວາມທຸກບໍ່ໄດ້ ກໍເຮັດຈັ່ງໃດລະ? ກໍສຸດທ້າຍກໍຕ່າງຝ່າຍຕ່າງແຕກສະຫຼາຍ ຕ່າງຝ່າຍຕ່າງແຍກກັນ ແຍກໜີອອກໄປ ໜີອອກໄປກໍໄປຫາອີກ ໄປຫາຜູ້ໃໝ່ ຕົວຢ່າງ ເອີ້ນວ່າແຍກກັນຫັ້ນນະ ຢ່າຮ້າງ ຫຼືວ່າແຍກກັນ ໄປຫາຜູ້ໃໝ່ ຜູ້ໃໝ່ກໍເຈີແບບຄືເກົ່າ ເດີມໆ ຊ້ຳໆ ຄືເກົ່າ ກໍໄປຫາອີກ ໄປຫາ ໄປຫາ ສຸດທ້າຍຈັ່ງໃດບັດນີ້? ສຸດທ້າຍກໍເປັນຄືເກົ່າ. ເຮົາໜີຄວາມທຸກ ເຮົາໜີຄວາມຈິງ ຈັ່ງໃດມັນກໍເຈີຄືເກົ່າ. ເພາະວ່າຫຍັງ? ເພາະວ່າເຮົາບໍ່ສຶກສານິໄສກັນ ບໍ່ປັບທັດສະນະຄະຕິ ຫຼືວ່າທັດສະນະຄວາມຄິດຂອງເຮົາໃຫ້ມັນເຂົ້າກັນ ເວົ້າຈາຫັນໜ້າເຂົ້າຫາກັນ. ອັນນີ້ເຈົ້າເວົ້າຈັ່ງຊີ້ ຂ້ອຍບໍ່ມັກ ເຈົ້າປັບໄດ້ບໍ່? ຫຼືວ່າມັນເປັນຈັ່ງຊີ້ຈັ່ງຊີ້ ເຫດ ແລະ ປັດໄຈ ເປັນຫຍັງຂ້ອຍຈຶ່ງເວົ້າຈັ່ງຊີ້? ເພາະວ່າຫາເງິນ ຕົວຢ່າງວ່າ ສ່ວນໃຫຍ່ມັນຈະເປັນການດີ້ນລົນ ການປະຄອງຊີບ ການສະແຫວງຫາ. ເມື່ອມີການສະແຫວງຫາ ມັນບໍ່ໄດ້ດັ່ງຄວາມປາດຖະໜາ ມັນບໍ່ໄດ້ດັ່ງໃຈ ມັນກໍໄດ້ປ້ອຍ ກໍໄດ້ເວົ້າ ກໍໄດ້ວ່າ ກໍໄດ້ຈົ່ມ ກໍໄດ້ສາລະພັດຫັ້ນນະ. ນີ້ແຫຼະເອີ້ນວ່າ ເຮົາຍອມຮັບຄວາມຈິງບໍ່ໄດ້ ກໍໄດ້ໜີໄປ ໜີໄປ ໜີທຸກມາ ໜີກໍສຸດທ້າຍກໍຍັງເຈີຄືເກົ່າ ນັ້ນແຫຼະ. ອັນນີ້ຄືກັນ ເຮົາບໍ່ຍອມຮັບຄວາມຈິງ ຄວາມເອີ້ນວ່າຄວາມຜິດຫວັງ ຄວາມບໍ່ໄດ້ດັ່ງໃຈ ຄວາມບໍ່ສົມຫວັງ ມັນກໍມີທຸກຄົນນັ້ນແຫຼະ. ເອີ້ນວ່າເປັນທຸກ ຖ້າເຮົາເກັບມາຄິດ ເກັບມາ ພາສານະວ່າ ເກັບມາຍຶດໝັ້ນຖືໝັ້ນໃນຈິດໃນໃຈ ກໍຈົມປັກກັບສິ່ງດັ່ງກ່າວນັ້ນ. ບັດນີ້ເຮົາເຂົ້າຫາກັນ ທັດສະນະຄະຕິ ປ່ຽນແປງກັນ ກໍສຸດທ້າຍກໍຢູ່ນຳກັນໄດ້. ອັນນີ້ເປັນຄວາມທຸກຂອງທາງໂລກ ແຕ່ວ່າທຸກແທ້ໆ ທຸກຂະສັດຈະ ທຸກຄວາມຈິງ ຄືທຸກອຸປາທານຂັນ. ທຸກຫຍັງ? ທຸກນຳການຍຶດຕິດຂັນຫ້າ ທຸກນຳຍຶດຕິດຄວາມຄິດ ທຸກນຳຍຶດຕິດເວທະນາສັນຍາ ການຍຶດຕິດໂຕນີ້ ທຸກນຳອຸປາທານຂັນນີ້ແຫຼະ ທຸກອັນຍິ່ງໃຫຍ່. ທຸກວ່າຍຶດຕິດທາງຮ່າງກາຍ ທຸກຕິດນຳຄວາມຄິດ ທຸກຕິດນຳຈັ່ງຊັ້ນຈັ່ງຊີ້ນີ້ແຫຼະ. ນີ້ແຫຼະເອີ້ນວ່າມະຫາຕະໄພທຸກ ອັນທຸກອັນຍິ່ງໃຫຍ່ຂອງມະນຸດຂອງຄົນຫັ້ນນະ. ສະນັ້ນເຮົາມາສຶກສາ ເຮົາມາຢູ່ກັບອານາປານະສະຕິ ເຮົາມາຝຶກເຫັນໂທດຂອງຄວາມຄິດ ຝຶກເຫັນໂທດຂອງການປຸງແຕ່ງ ມານທີ່ມີລິດຄືຄວາມຄິດຂອງເຮົາ. ມານອັນນັ້ນ ເຮົາຊິໜີມານໄດ້ ເຮົາຊິຫຼົບມານໄດ້ ເຮົາຕ້ອງມາຫຼົບຢູ່ທີ່ລົມຫາຍໃຈ ມານຈຶ່ງຊິບໍ່ເຫັນເຮົາ ມານຈຶ່ງຊິຫາເຮົາບໍ່ເຈີ. ຄັນເຮົາມາຫຼົບຢູ່ອານາປານະສະຕິ ຢູ່ກັບລົມຫາຍໃຈນະ. ສະນັ້ນ ເມື່ອມັນຄິດຂຶ້ນມາ ກໍຮູ້ວ່າມັນຄິດ ເຮົາຊິໄປກະທຳກໍໄດ້ ເຮົາບໍ່ກະທຳກໍໄດ້ ອັນຄວາມຄິດນີ້ນະ. ຄັນເຮົາເຫັນມັນແລ້ວ ມັນຊິຄິດອີ່ຫຍັງວ່າຜຸດຜ່ານ ຜຸດຜ່ານຂຶ້ນມາ ຄິດດີກໍບໍ່ເອົາ ຕົວຢ່າງ ຄິດຊົ່ວກໍບໍ່ເອົາ ມັນກໍຢູ່ຂອງມັນຈັ່ງຊັ້ນນະ. ເອົາຕົວຢ່າງວ່າ ຄືເຮົານັ່ງສະມາທິນະ ເຮົາຄິດຢາກນ້ຳ ຈັ່ງຊີ້ນະ ນະ ຄິດຢາກນ້ຳ ແຕ່ຖ້າເຮົາອອກຈາກສະມາທິໄປ ໄປກິນນ້ຳ ມັນກໍເປັນການກະທຳໄປ ເອີ້ນວ່າເຮົາກໍຕາມຄວາມຄິດໄປນະ. ແຕ່ຖ້າວ່າຄິດກໍ ມັນຄິດຢາກ ຄິດຢາກກໍເຫັນຄວາມຄິດ ກໍບໍ່ຕາມຄວາມຄິດ ມັນກໍຢູ່ຊື່ໆ ເຮົາກໍນັ່ງສະມາທິຕໍ່ ແມ່ນບໍ່? ຕົວຢ່າງນັ້ນນະ ນີ້ແຫຼະ ເຮົາເບິ່ງກັນເຈາະໆ ຈັ່ງຊີ້ນະ ນີ້ ເຮົາຢູ່ກັບລົມຫາຍໃຈ ຢູ່ກັບປັດຈຸບັນຂະນະ ຢູ່ກັບປັດຈຸບັນຂະນະນີ້ແຫຼະ ຄືລົມຫາຍໃຈ ຢູ່ລົມອອກລົມເຂົ້າ. ຫຼັງຈາກເຮົາຢູ່ໃນລົມອອກລົມເຂົ້າຕໍ່ໄປ ແລ້ວກໍທຸກສິ່ງທຸກຢ່າງຂ້າງນອກ ພາສາໜຶ່ງເຂົາຈະວ່າຊານ ຊານ ເຮົາຊິລະຄວາມຊົ່ວ ຄວາມຄິດຊົ່ວ ຫຼັງຈາກນັ້ນເຮົາກໍຊິມາຄິດໃນລົມຫາຍໃຈ ລົມອອກລົມເຂົ້າ ເອີ້ນວ່າເປັນວິຕົກວິຈານ ລົມອອກລົມເຂົ້າ. ເມື່ອເຮົາເບິ່ງລົມອອກລົມເຂົ້າໄປເລື້ອຍໆ ອັນນະ ຄວາມສຸກມັນຊິເກີດຂຶ້ນ ເອີ້ນວ່າຄວາມປີຕິ ຄວາມເອີບອີ່ມໃຈ ເອີບອີ່ມຈິດ ເອີບອີ່ມໃຈ ຄວາມສຸກມັນຊິວ່າງ ຕໍ່ໄປມັນຊິ ສະຕິມັນກໍຊິເດັ່ນຢູ່ ມັນກໍຊິເດັ່ນ ມັນກໍຊິເປັນ ເອີ້ນວ່າຈິດວ່າງໆ ເປັນອຸເບກຂາຢູ່ ນັ້ນແຫຼະ ເອີ້ນວ່າເຮົາຝຶກສະຕິ ເຮົາຝຶກຊານ ເຮົາບໍ່ໄດ້ຝຶກຍາກ ພຽງແຕ່ວ່າເຮົາລະຄວາມຄິດທາງຝ່າຍບໍ່ດີ ແລ້ວກະກັບມາຢູ່ລົມຫາຍໃຈ ສັງເກດລົມຫາຍໃຈ ເຮົາ ລົມຫາຍໃຈທາງນອກກະຊ່າງມັນ ສຽງຫຍັງຕ່າງໆກະຊ່າງມັນ ມັນຫງຸດຫງິດ ມັນລຳຄານ ມັນຢາກເກົາ ມັນຢາກອັນນັ້ນໃນຮ່າງກາຍເຮົາກະຊ່າງມັນ ຢ່າໄປສົນໃຈມັນ ເຮົາກະພະຍາຍາມເພັ່ງໃນລົມຢ່າງດຽວ ສັງເກດຄວາມຮູ້ສຶກຂອງເຮົາເກາະໃນລົມຢ່າງດຽວ ເໝືອນເຊືອກມັນພັນກັນ ເຊືອກສອງກຽວພັນກັນ ເຮົາຕັ້ງໝັ້ນແລ້ວ ຕັ້ງໝັ້ນໃນລົມແລ້ວ ຕັ້ງໝັ້ນໄປ ຕັ້ງໝັ້ນມາຊັ້ນ ສຸດທ້າຍມັນກໍຊິສະຫງົບເອງມັນ ເອີ້ນວ່າປີຕິມັນກໍຊິເກີດຂຶ້ນ ຄວາມສຸກມັນກໍຊິເກີດຂຶ້ນນະ ຖ້າເຮົາມີຄວາມຕັ້ງໝັ້ນ ຖ້າເຮົາຕັ້ງມົກຕັ້ງໃຈເບິ່ງເນາະ. ສ່ວນຫຼາຍຄົນເຮົາມັນຊິມີນິວອນເຂົ້າມາ ນີ້ນັກພາວະນາ ຄັນເຮົາມີນິວອນ ພວກມັກງ່ວງມັກຫຍັງນີ້ ນີ້ມາຢູ່ຕາມໜ້າເຫວຊີ້ນີ້ ໂອ້ ເຫວເລິກນີ້ ຢູ່ຕາມໜ້າເຫວນີ້ ມານັ່ງໃກ້ໆເຫວ ເຫວນີ້ ຄັນພວກໃດມັກສຳປະງົກມັກນອນນະ ມານັ່ງຢູ່ນີ້ ມັນຢ້ານຕາຍ ມັນຢ້ານກົວ ມັນຢ້ານກົວຄວາມຕາຍຊັ້ນນະ. ເມື່ອຄວາມຢ້ານຕາຍເຂົ້າມານີ້ ຈິດເຮົາຊິເຫັນ ຈິດເຮົານີ້ມັນມີສິ່ງໃດສິ່ງໜຶ່ງ ຄັນມີສິ່ງໃດສິ່ງໜຶ່ງມາເກາະ ສິ່ງໃດສິ່ງໜຶ່ງມັນກໍອອກໄປ. ຕົວຢ່າງວ່າ ຄືຄວາມງ່ວງເຂົ້າມາຊີ້ ມາແຊກແຊງຈິດນະ ຈິດເຮົາກະຂຸ່ນມົວ ແຕ່ຖ້າຄວາມງ່ວງອອກໄປ ມັນກໍຊິເດັ່ນຢູ່ ມັນກໍຊິໃສຢູ່ ມັນກໍຊິສົດຊື່ນຢູ່ນະ. ແຕ່ຖ້າຄວາມກົວເຂົ້າມາ ມັນມາແຊກແຊງ ມັນມາເກາະ ມັນມາຫ້ອຍໃນຈິດເຮົາ ຈິດເຮົາມັນກະລະຫວາດລະແວງ ສະທ້ານຫວັ່ນໄຫວ ສະແດງອອກມາທາງອາການ ທາງກາຍ. ຄັນຄວາມກົວເຂົ້າມາແລ້ວ ຢ້ານຜີ ມັນປຸງແຕ່ງນານາປະການ ຍຶດໄປຄວາມຄິດ ສຸດທ້າຍກໍແລ່ນ ສຸດທ້າຍກໍເປັນນັ້ນ ສຸດທ້າຍກໍເປັນນີ້ ນັ້ນແຫຼະ ອອກມາຈາກຈິດມັນຄອບງຳ ອັນນັ້ນ ສິ່ງທີ່ມັນຄອບງຳຈິດຂອງເຮົານະ. ສະນັ້ນ ພະຍາຍາມສະຕິຂອງເຮົາໃຫ້ມັນເດັ່ນຢູ່ ມັນເດັ່ນແລ້ວກໍມັນຊິ ອີ່ຫຍັງມັນກໍຊິຄອບງຳບໍ່ໄດ້. ເໝືອນໃນຫ້ອງເຮົານີ້ ຖ້າວ່າມີຄົນ ມີຕັ່ງອັນໜຶ່ງ ຖ້າວ່າຜູ້ໜຶ່ງໄປນັ່ງຢູ່ ຜູ້ທີສອງກໍບໍ່ສາມາດນັ່ງໄດ້. ນັ້ນແຫຼະ ອັນນີ້ຈິດເຮົາຄືກັນອັນດຽວ ຈິດຄວາມເປັນທຳມະຊາດ ຄວາມສົມບູນຂອງຈິດ ມັນຜ່ອງໃສຢູ່ ມັນເດັ່ນຢູ່ ນີ້ແຫຼະ ນັກພາວະນາ ການຝຶກຈິດຝຶກໃຈເນາະ. ມື້ນີ້ກໍໄລຟ໌ສົດພໍຄ່າວໆ ເພາະວ່າທາງກັບກົດມັນກໍຊິຄ່ຳ ກໍຖືວ່າສັດທາຍາດໂຍມ ຜູ້ໃດເຫັນຄລິບ ຜູ້ໃດເຫັນຄູບາໄລຟ໌ສົດ ກໍຮ່ວມອະນຸໂມທະນາສາທຸ. ມື້ອື່ນກໍຊິໄດ້ອອກຈາກພູເຂົາຄວາຍ ໄປພູເກົ້າຫຼັກຕໍ່ ແຖວເຂດຫຼວງພະບາງ. ຄູບາເວົ້າຫຼາຍບໍ່ໄດ້ ເພາະວ່າຄູບາອົດເຂົ້າມາສາມມື້ແລ້ວ ມື້ອື່ນເປັນມື້ທີສີ່ ມັນແພງແຮງໄວ້ເດ້ ມັນໃຊ້ພະລັງຫຼາຍບໍ່ໄດ້. ແຕ່ວ່າກະຢາກໃຫ້ທຳມະເປັນທານເນາະ ສັດທາຍາດໂຍມເນາະ. ຜູ້ໃດເຫັນຄລິບກະອະນຸໂມທະນາສາທຸນຳກັນເນາະ. ສາທຸ.